ແມ່ ລູກບໍ່ຢາກໄປເລີຍ. ຖ້າໄປແມ່ຊິຢູ່ຈັ່ງໃດ? ລູກຕ້ອງໄປ. ລູກຢູ່ນີ້ບໍ່ໄດ້ແລ້ວ. ຄລິບຂອງລູກມັນໄດ້ແຊອອກໄປທົ່ວແລ້ວ. ແມ່ທົນເຈັບໄດ້ ອັບອາຍໄດ້ ແຕ່ແມ່ເຫັນລູກເຈັບປວດບໍ່ໄດ້. ລູກອັບອາຍຂາຍໜ້າມາຫຼາຍແລ້ວ ລູກຕ້ອງໄປ. ແມ່ຊິພະຍາຍາມ ພະຍາຍາມຢູ່ເພື່ອລູກ. ລູກຂໍໂທດ ທີ່ຜ່ານມາລູກເປັນລູກທີ່ດີໃຫ້ແມ່ບໍ່ໄດ້ເລີຍ. ແຕ່ລູກສັນຍາວ່າລູກຊິຝາກເງິນແຕ່ລະເດືອນທີ່ລູກໄດ້ມາໃຫ້ແມ່. ສຳລັບແມ່ບໍ່ເປັນຫຍັງເດີລູກເດີ. ແມ່ຢູ່ໄດ້ ເພື່ອລູກແມ່ເຮັດຫຍັງກໍໄດ້ໝົດ. ເພື່ອລູກແມ່ເຮັດຫຍັງກໍໄດ້ ແມ່ຢູ່ໄດ້. ໄປ ໄປຊະ. ໄປ ເຮົາຮອດໂມງແລ້ວ. ໄປ ໄປ. ເດີລູກເດີ ຕັ້ງໃຈເດີລູກເດີ ບໍ່ຕ້ອງເປັນຫ່ວງແມ່ເດີ ແມ່ຢູ່ໄດ້ ບໍ່ເປັນຫຍັງ. ໄອ້ເປມ ກຽມເງິນກັບລົດໃຫ້ສາມແດ່ ສາມຈະໄປກິນເຫຼົ້ານຳໝູ່. ຕອນນີ້ນາຍໃຫຍ່ທັງສອງໄດ້ຍຶດລົດກັບບັດເຄຣດິດຂອງນາຍນ້ອຍໄວ້. ລາວຈະເບິ່ງການປະພຶດໂຕຂອງນາຍນ້ອຍ, ຖ້າວ່ານາຍນ້ອຍປະພຶດໂຕດີ ເພິ່ນຈະສົ່ງຄືນ. ພໍ່ແມ່ຄືຊິອັບອາຍທີ່ມີລູກແບບສາມ. ໂອເຄ ບໍ່ເປັນຫຍັງ, ສາມເອົາກັບບ້ານດີກວ່າ. ບໍ່ແມ່ນຈັ່ງຊັ້ນເດ້ນາຍນ້ອຍ. ບໍ່ເປັນຫຍັງອ້າຍເປມ, ສາມສົມຄວນແລ້ວ. ດຽວນາຍນ້ອຍ, ນີ້ຄືເງິນຈຳນວນໜຶ່ງທີ່ພໍຈະຊື້ເຂົ້າກິນໄດ້ ແລະ ນີ້ກໍຄືໂທລະສັບຂອງນາຍນ້ອຍທີ່ອ້າຍລັກເອົາມາຈາກຫ້ອງນາຍນ້ອຍ. ຂອບໃຈເດີອ້າຍເປມ. ສາມໄປກ່ອນ. ນາຍນ້ອຍຮູ້ວ່ານາຍຍຶດບັດເຄຣດິດກັບລົດໄວ້ ເລີຍບໍ່ກັບບ້ານ. ຍັງຈະມາທຳເປັນອວດເກັ່ງອວດດີອີກ. ຕໍ່ໄປນີ້ຈະເກີດຫຍັງຂຶ້ນ ກໍໄດ້ມີແຕ່ຮັບເອົາຫັ້ນລະ. ໄປ ອອກລົດ. ຮັລໂຫຼ ໃຜນີ້? ອັນນີ້ສາມເດີ ລົມນຳບອຍແດ່. ຖາມແປັບໜຶ່ງເດີ. ບອຍ ບອຍ ບອຍ. ອີ່ຫຍັງວະ? ສາມໂທມາ. ເອົ້າ ເຈົ້າຊິໄປຮັບເຮັດຫຍັງ? ດຽວນີ້ມັນຕົກອັບແລ້ວ. ມັນບໍ່ໂທຢືມເງິນ ມັນກໍໂທໃຫ້ໄປຮັບນີ້ແຫຼະ. ເຮັດຈັ່ງໃດຊັ້ນ ຮັບເດີ. ວາງ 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 ວາງ. ຮະ ບັກສາມໂຕນີ້ຄືອ່ອນວະ. ວ່າຈັ່ງໃດອ້າຍ? ຫັ້ນແນ່ ເປັນຈັ່ງໃດ? ກູເຫັນມຶງອອນລາຍ ມຶງກໍບໍ່ໂທຫາກູແດ່? ອໍ ເມື່ອກີ້ກູຫາກະໂທຫາບອຍ ມັນພັດຢ້ານກູຢືມເງິນມັນ. ເອົ້າ ບັກບອຍມັນຄືເປັນຈັ່ງຊັ້ນ? ຊັ້ນມຶງຢູ່ໃສດຽວນີ້? ດຽວມຶງມາຮັບກູຢູ່ນີ້ກໍໄດ້ ດຽວກູສົ່ງໂລເຄຊັນໃຫ້. ເອີ ມຶງສົ່ງໂລເຄຊັນມາດ່ວນໆເລີຍ ດຽວກູຊິອອກໄປຫາມຶງດຽວນີ້ແຫຼະ. ໂອເຄ ໂອເຄ ເຈີກັນ. ໂອ້ ແລ້ວບັກບອຍມັນເປັນຈັ່ງຊັ້ນຫວາ? ບຶ ໄດ້ເລື່ອງ. ສາມ ແມ່ງຄິດຮອດມຶງຂະໜາດ ກູວ່າມຶງຈ່ອຍລົງຫຼາຍເດ້ນີ້ ສ່ຽວ. ແຕ່ໜ້ອຍໜຶ່ງ ແຕ່ມຶງພາກູໄປຫາວາດກ່ອນໄດ້ບໍ່? ກູເຊັກເບິ່ງໂທລະສັບກູແລ້ວ ບໍ່ມີມິສຄໍຈັກອັນເລີຍ. ມຶງເວົ້າແທ້ຫວານີ້? ມຶງຊິໄປສະພາບນີ້? ກູວ່າມຶງໄປອາບນ້ຳ ແຕ່ງໂຕດີໆກ່ອນບໍ? ຖ້າວາດຮັກກູແທ້ນະ ສະພາບໃດວາດກໍຕ້ອງຮັບໄດ້. ເອີ ແຕ່ກູມີຫຍັງຊິບອກມຶງສ່ຽວ ໃນຖານະທີ່ມຶງເປັນໝູ່ຂອງກູມາບົກດົນລະ. ກູຮູ້ວ່າມຶງຊິເວົ້າຫຍັງ ແຕ່ກູຢາກເຫັນດ້ວຍຕາຕົວເອງ. ພາກູໄປແດ່ສ່ຽວ. ເອີ ໄປຊັ້ນ ດຽວກູພາເຮັດຊັ້ນ ມາ. ເອົາແທ້ຫວາ? ລົດງາມເນາະ. ເອົາແທ້ຫວາ? ແທ້. ເອີ ມັນຈະເຮັດກໍໄດ້. ລົດກໍແມ່ນງາມ. ອາຫານກໍມາຄົບເລີຍ. ກິນໄໝ? ຮູ້ສຶກວ່າຊິມັກອັນນີ້ເນາະ. ແມ່ນ. ມາເທົ່າໃດສັ່ງຕະຫຼອດ. ແມ່ນ ເພາະວ່າອັນນີ້ກິນກະກິນງ່າຍ ອັນນີ້ກໍກິນງ່າຍ ອັນນີ້ກໍກິນງ່າຍ. ກິນໄໝ? ມີແຕ່ແຊບໆ. ແຊບບໍ່? ກິນມາແດ່ແລ້ວ. ອັນນີ້ບໍ່? ເອົາເຜັດບໍ່? ມີຄວາມສຸກຫຼາຍບໍ່? ອັນນີ້ເທີນເຫາະ? ນອນກັນໄໝ? ກໍແຄ່ຄົນເຄີຍຮູ້ຈັກ. ຄົນເຄີຍຮູ້ຈັກຫວາ? ແລ້ວແຫວນຢູ່ນິ້ວນີ້ເດ ມັນແປວ່າຫຍັງ? ທີ່ໃສ່ນີ້ນະ ເພາະມັນງາມຊື່ໆ ບໍ່ໄດ້ມີຄວາມໝາຍຫຍັງດອກ. ເອົາໄປຄືນ. ແລ້ວກໍບໍ່ມີໃຜທີ່ຈະເອົາຄົນຂີ້ຄຸກດອກ. ເບິ່ງສະພາບຕົວເອງແດ່ ເງິນຊິຊື້ເຂົ້າກິນຫັ້ນນະ ກໍຈະມີຢູ່ຫວາ. ອ້າວ ເຮີ້ຍ ບາດ ເວົ້າແນວນີ້ໄດ້ຈັ່ງໃດ? ກະສ່ຳເຂົ້າ ເອົາເມນູອາຫານມາເບິ່ງດູ. ຂ້ອຍຊິສັ່ງແນວທີ່ມັນແພງທີ່ສຸດໃນຮ້ານນີ້ນະ. ຮູ້ຢູ່ຫວາ ໝູ່ຂ້ອຍນະລູກໃຜ? ເອີ ສາມ ດີແລ້ວແຫຼະ. ເລື່ອງນີ້ມັນກໍສອນໃຫ້ກູຮູ້ເລື່ອງໜຶ່ງ. ຮັກແທ້ມັນແພ້ຂີ້ຄຸກຄືມຶງຫວາ. ແລ້ວໝູ່ທີ່ຮ່ວມທຸກຮ່ວມສຸກກູນະ ກໍມີແຕ່ມຶງຄົນດຽວນີ້ແຫຼະ ອີພໍ່. ຄຸນໜາວກູແຕກ. ເຮັດຈັ່ງຊີ້ດູ ໄປກິນເຂົ້າ ຫິວແລ້ວ. ເອີ ຮ້ານນີ້ເລີຍ ເສຍອາລົມ. ບໍ່ຢາກມີໃຜ. ອ້າວ ນ້ຳ. ສະບາຍດີນະສາວ. ສະບາຍດີ. ພໍດີມື້ວານນີ້ ແມ່ໄດ້ລົມກັບແມ່ໄວ້ຄ່າວໆແລ້ວເນາະ. ພໍດີມື້ນີ້ມີແຂກຕ່າງປະເທດອອກກັບບ້ານພໍດີ ມີຫ້ອງວ່າງໜຶ່ງຫ້ອງ. ແມ່ຂໍເປັນກຳລັງໃຈກັບການເລີ່ມຕົ້ນໃໝ່ຂອງລູກ ຕ້ອງເປັນການເລີ່ມຕົ້ນທີ່ດີຕໍ່ໄປ. ພໍດີຫ້ອງຕົວນັ້ນເດີທີ່ວ່າງ ມີຫຍັງຕ້ອງການຫຍັງທີ່ເຫຼືອກໍບອກກັບພະນັກງານໄດ້ເນາະ. ພໍດີນ້າສາວຊິໄດ້ອອກໄປວຽກນອກຢູ່. ໂອເຄ ຂອບໃຈຫຼາຍໆ ນ້າສາວ. ເຈັບມາເປັນຮ້ອຍຄັ້ງ ກັບອາດີດທີ່ເຄີຍພາດພັ້ງ ມີແຕ່ຄົນຕອກຢ້ຳ ທຳໃຫ້ເຈົ້າເສຍໃຈ ຈົນເຈົ້າຕ້ອງໝົດຫວັງ ກາຍເປັນຄົນອ່ອນໄຫວ ຄົນເຄີຍບອກວ່າຮັກໃຈ. ຄລິບຂອງລູກມັນໄດ້ແຊອອກໄປທົ່ວແລ້ວ. ມັນທໍລະມານຈະຂາດໃຈ ບໍ່ມີໃຜ. ໃກ້ຮອດເວລາໄປໂຊແລ້ວ. ບອກ ນ້ຳ. ຂອບໃຈເຈົ້າ. ບໍ່ເປັນຫຍັງ. ສະບາຍດີ. ສະບາຍດີ. ຄືມາຕາມທີ່ອ້າຍແດງບອກ, ອ້າຍແດງບອກໃຫ້ມາລົງງານມື້ນີ້. ອໍ ທີ່ແມ່ນຊື້ນ້ຳແມ່ນບໍ່? ທີ່ແຕ້ມຮູບເກັ່ງນະ? ແມ່ນແລ້ວ. ເອີຍ ກໍບໍ່ເກັ່ງ. ແມ່ນແລ້ວ. ຮູ້ສຶກວ່າອ້າຍແດງຊິຍ້ອງຫຼາຍພິເສດນະ. ໄປ ດຽວພາໄປເບິ່ງວຽກ. ເອົາ ບໍ່ເປັນຫຍັງ ດຽວເຮົາຊິພາໄປເອງ. ໄປ ດຽວໄປເບິ່ງພ້ອມກັນ. ສະບາຍດີ. ເຮີ້ຍ ຮູບນີ້ແມ່ນໃຜເປັນຄົນແຕ້ມ? ຮູບນີ້ບໍ? ໂດຍ. ບອບເປັນຄົນແຕ້ມເອງ. ເປັນຄວາມຝັນຂອງນ້ຳເລີຍທີ່ຢາກແຕ້ມຮູບແບບນີ້. ເຄີຍເຫັນແຕ່ສິນລະປິນດັງໆທີ່ເຂົາເຈົ້າແຕ້ມ. ຖ້າຈະແຕ້ມຮູບແບບນີ້ນະ ຕ້ອງໃສ່ໃຈໃນລາຍລະອຽດຂອງເສັ້ນແຕ່ລະເສັ້ນ ແລ້ວກະໃນການລົງສີຕ່າງໆ. ຫົວໜ້າສອນນ້ຳແຕ້ມແດ່ເດີ. ຄັນນ້ຳສົນໃຈກະໄດ້ ໄດ້ສອນໃຫ້ທຸກຢ່າງເລີຍ. ໄດ້. ເອີ ບອບ ໄປລົງສີຮູບໃຫ້ລູກຄ້າແມ້ ລູກຄ້າພິເສດນະ ທີ່ເພິ່ນສັ່ງເອົາໄວ້ນະ. ແມ່ນແຫຼະ ເກືອບລືມ. ໄປ ນ້ຳ ດຽວອ້າຍຊິສອນໃນການລົງສີ. ໂດຍ. ໄປ. ອັນໃດກະນ້ຳ ນ້ຳ ຂະໜາດມື້ທຳອິດເດ້ນີ້ ກະຍັງສ່ຳນີ້ລະ. ອໍ ອ້າຍລືມໄປວ່າມື້ວານນີ້ ອ້າຍໃສ່ສີແລ້ວເບິດແລ້ວໃດ໋ ມີແຕ່ຕາກແຫ້ງແລ້ວໄປໂຊຮູບໄດ້ເລີຍ. ລືມ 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 ວຽກຫຼາຍນະ. ຄັນຊັ້ນ ອ້າຍເລີ່ມຈະເຫັນສີມືນ້ຳແລ້ວວ່າຊິສົມກັບທີ່ອ້າຍແດງເວົ້າໄວ້ບໍ່? ໃຫ້ນ້ຳເຮັດຫຍັງ? ລອງແຕ້ມຮູບໃຫ້ອ້າຍເບິ່ງຈັກຮູບໄດ້ບໍ່? ໄດ້ເລີຍ ແຕ່ອ້າຍບອບຕ້ອງນັ່ງເບິ່ງເດ້. ກໍໄດ້ ເພາະວ່ານ້ຳຈະແຕ້ມໃຫ້ມັນແລ້ວມື້ນີ້ເລີຍ. ຊິເຮັດໃຫ້ມັນແລ້ວມື້ນີ້ເລີຍ? ມັນຊິບໍ່ດົນບໍ່? ໂອເຄ ໄດ້ ອ້າຍຊິນັ່ງຖ້າ. ໂດຍ ໂອເຄ ຈະແຕ້ມເລີຍ. ໄດ້ ປ້າຈະໄປໃຫ້. ໃຊ່ ມື້ໜ້າກໍບໍ່ຕ້ອງໃສ່ເສື້ອແບບທາງການມາກໍໄດ້ ເອົາແບບສະບາຍໆ. ໂດຍ. ຫຼັບເລີຍບໍ່? ພໍດີ ພໍດີ ພໍດີເມື່ອຍໄປໜ້ອຍໜຶ່ງ. ແລ້ວໆ. ວ້າວ ເຮີ້ຍ ແຕ້ມເສັດແລ້ວເລີຍວະນີ້. ໂດຍ. ໂອ້ໂຫ ບໍ່ໜ້າເຊື່ອວ່າແຕ້ມມື້ດຽວແລ້ວ. ສົມແລ້ວທີ່ອ້າຍແດງຍ້ອງແທ້ຍ້ອງວ່າ. ເປັນຈັ່ງໃດ? ກໍຄື ມັນກໍລົງໂຕທຸກຢ່າງເລີຍແຫຼະ ບໍ່ວ່າຈະເປັນຕົ້ນໄມ້ຢູ່ອ້ອມ ຢູ່ບໍລິເວນວັດນີ້ເນາະ ແລ້ວກໍລາຍເສັ້ນ ໂອ້ຍ ລາຍເສັ້ນທຸກຢ່າງ. ເຊິ່ງແຕ້ມຮູບປະເພດນີ້ມັນຕ້ອງໃຊ້ຄວາມປານີດສູງນະ ແລ້ວທີມງານເຮົາກໍໃຊ້ເວລາ 2-3 ມື້ພຸ້ນແຫຼະ ກວ່າຊິແຕ້ມແລ້ວ. ດີໃຈທີ່ມີຄົນເກັ່ງໆເຂົ້າມາຢູ່ນຳ. ເກັ່ງ ເກັ່ງ ເກັ່ງ. ໄປບອກກັບ ນ້ຳເດຊັ້ນ ນ້ຳກັບຈັ່ງໃດ? ອໍ ນ້ຳຍ່າງກັບເອງ ຫ້ອງຢູ່ໃກ້ໆນີ້. ອໍ ບໍ່ເປັນຫຍັງ ດຽວບອບໄປສົ່ງກໍໄດ້. ເອົ້າ ມັນຊິໄປສົ່ງຈັ່ງໃດ? ມັນຕ້ອງໄປຮ່ວມງານໂຊຮູມອ້າຍແດງບໍ່ແມ່ນຫວາ? ຕອນ 6 ໂມງ ແລ້ວນີ້ມັນຈັກໂມງແລ້ວ? 5 ໂມງເຄິ່ງລະ. 5 ໂມງເຄິ່ງ. ມັນເປັນມື້ອື່ນເນາະ. ເອີຍ ບໍ່ເປັນຫຍັງ ດຽວຊິຍ່າງໄປສົ່ງທຸກມື້ເລີຍ. ດຽວນ້ຳຍ່າງກັບເອງໄດ້. ໂອເຄ ຊັ້ນ 6 ໂມງລະ ບອບໄປກ່ອນເດີ. ໂດຍ. ເກັ່ງຫຼາຍເດີ. ຂອບໃຈ. ເຈີກັນມື້ອື່ນ. ໂດຍ. ແຕ່ແລ້ວເກັບສີມ້ຽນສີມື້ອື່ນລະມາເປີດເຈີນີ້ແຕ່ເຊົ້າເດີ ເພາະວ່າຂ້ອຍຈະໄປແວ່ເຮັດເລັບໜ້ອຍໜຶ່ງ ເລີຍຈະເຂົ້າມາຊ່ວຍ. ກັບກ່ອນ. ຮັລໂຫຼ ແມ່ຫວາ? ແມ່ເຮັດຫຍັງຢູ່? ສາມ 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 ສາມ. ເຮີ້ຍ ເຮີ້ຍ ນີ້ມຶງນອນຫຼືມຶງຕາຍນີ້? ເຮີ້ຍ ມຶງຊິເຮັດແບບນີ້ບໍ່ໄດ້ເດ້ສາມ. ຍັງມີຜູ້ສາວອີກບັກຫຼາຍໆ ໃຫ້ເຮົາໄປໄຂວ່ຄວ້າ. ເຮີ້ຍ ລຸກ. ເອີ ກູນອນຢູ່. ຊັ້ນກູໄປຕີ້ເດ້ມື້ນີ້. ເອີ ແລ້ວມຶງຕື່ນແລ້ວມຶງໄປຫາຫຍັງກິນຢູ່ພຸ້ນເດີ. ມຶງພາດແລ້ວສາມ ບໍ່ໄປນຳກູມື້ນີ້. ມຶງພາດແລ້ວ. ແລ້ວກໍບໍ່ມີໃຜທີ່ຈະເອົາຄົນຂີ້ຄຸກບອກ. ເອີ ມຶງນີ້ຮູ້ໃຈກູອີ່ຫຼີ ຂອບໃຈຊອງ. ບໍ່ເປັນຫຍັງ. ອາ ນ້ຳ ອາກາດຮ້ອນແບບນີ້ ກິນນ້ຳເຢັນຊະ. ບໍ່ ພວກນີ້ມັນ ຂ້ອຍຂໍຮັບເອົາໄວ້ທຸກຢ່າງ ສິ່ງທີ່ທຳໃຫ້ເຈົ້າເສຍໃຈ ເກັບຄວາມທຸກ ແລະ ຄວາມຜິດຫວັງ ໃຫ້ຂ້ອຍແບກ